ສະບາຍດີທ່ານຜູ້ຊົມ, ສະບາຍດີກັບບັນຍາກາດຢູ່ທີ່ໂຮຈິມິນຊິຕີ ປະເທດຫວຽດນາມທຸກຄົນ, ຊຶ່ງເປັນເມືອງທີ່ໃຫຍ່ໃນປະເທດຫວຽດນາມ ແລ້ວກໍມີຫຍັງທີ່ຫຼາຍໆຢ່າງທີ່ແປກຫູແປກຕາຈາກປະເທດລາວເຮົານະທຸກຄົນ. ຕອນນີ້ປາດາດິນຢູ່ທີ່ດ້ານໜ້າໄຊກ້ອນເຊັນເຕີນະທຸກຄົນ, ຊຶ່ງເປັນຫ້າງຊື່ດັງອີກຫ້າງໜຶ່ງໃນໂຮຈິມິນຊິຕີເນາະ. ໃນໂຮຈິມິນຊິຕີ ຫ້າງທີ່ໃຫຍ່ທີ່ສຸດກໍໜ້າຈະເປັນຫ້າງວິນຄອມເຊັນເຕີ ໜ້າຈະເປັນຫ້າງວິນຄອມເຊັນເຕີ, ແຕ່ວ່າອັນໂຕນີ້ກໍຖືວ່າໃຫຍ່ບໍ່ແພ້ກັນນະ, ໃຫຍ່ບໍ່ແພ້ກັນ ແລ້ວກໍໜ້າຈະມີຄວາມຫຼູຫຼາ, ສິນຄ້າແບຣນເນມອີ່ຫຍັງຕ່າງໆ ໜ້າຈະຂາຍຢູ່ຫ້າງນີ້ແຫຼະ. ຈະມີໄຊກ້ອນເຊັນເຕີນະ ແລ້ວກໍມີໄຊກ້ອນສະແຄວ ຢູ່ໃກ້ໆ ຢູ່ຕິດໆກັນນີ້ ປະມານຫັ້ນບໍ. ແຖວນີ້ ຮ້ານນີ້ໜ້າຈະດັງ, ເບິ່ງລາຍເດີມາເອົານ້ຳກັນນະທຸກຄົນ ເຕັມເລີຍ. ດຽວເຮົາຈະລອງໄປເບິ່ງໃນຫ້າງນະທຸກຄົນ ວ່າຊິເປັນຈັ່ງໃດ. ເຮົາບໍ່ຄ່ອຍຖະໜັດຂ້າມທາງປານໃດ, ຂ້າມທາງກໍຮູ້ສຶກຢ້ານໆ. ຢູ່ໃນນີ້ແມ່ນຫຍັງ? ໃນນີ້ຈະເປັນຫ້າງເນາະ, ດຽວຈະເຂົ້າໄປເບິ່ງ. ຢູ່ມີຢູນິໂຄ ລົດຕິດໄອ້ແຖວນີ້ນະ ລົດຫຼາຍ. ແຕ່ວ່າລົດຕິດຢູ່ພີ້ມັນກໍບໍ່ໄດ້ຕິດແບບວ່າຕິດຈົນວ່າແງກເນາະ, ກໍຈະຕິດແບບຍັງໄປໄດ້ເລື້ອຍໆຫັ້ນນະ. ມີລົດເມປະຈຳທາງກໍມີຫຼາຍນະ, ມີແຕ່ມາຫຼາຍຢູ່. ແຕ່ວ່າຄົນເຂົາເຈົ້າໃຊ້ລົດສ່ວນຕົວຫຼາຍ ແລ້ວກໍເຂົາເຈົ້າໃຊ້ລົດຈັກຫຼາຍນະ. ດຽວເຮົາຫາຈັງຫວະໄປກ່ອນ. ມັນບໍ່ກ້າປານໃດ. ເຂົາເຈົ້າຂັບລົດ ຖ້າເຮົາເບິ່ງກໍອາດຈະບໍ່ເປັນລະບຽບປານໃດ, ແຕ່ວ່າເຂົາເຈົ້າກໍຈະບໍ່ໄດ້ອັນອີ່ຫຍັງກັນເດ້, ເຂົາເຈົ້າບໍ່ໄດ້ຜິດບໍ່ໄດ້ຖຽງກັນເດ້. ແລ້ວເຂົາເຈົ້າກໍມີຮູ້ຈັງຫວະ ຮູ້ແນວຂີ່ຂອງເຂົາຫັ້ນນະ. ແນວນີ້ກໍເປັນລົດເມປະຈຳທາງ, ລົດເມປະຈຳທາງຂອງເຂົານີ້ເບິ່ງໃໝ່ສະອາດສະອ້ານເນາະ, ໜ້າຈະເປັນລົດຂອງວິນຟາສລະ ຂອງບໍລິສັດວິນຟາສ ເປັນລົດໄຟຟ້ານະ, ລົດເບິ່ງສະອາດສະອ້ານເລີຍ. ແຖວໆນີ້ຫັ້ນໜ້າຈະເປັນເຂດຕົວເມືອງເກົ່າເນາະທຸກຄົນ, ໜ້າຈະເປັນເຂດຕົວເມືອງເກົ່າ. ສັງເກດຈາກເສັ້ນທາງຈະເປັນເສັ້ນທາງນ້ອຍໆ ແລ້ວກໍຈະມີເສັ້ນທາງວັນເວຫຼາຍເສັ້ນເລີຍ, ຄ້າຍໆກັບແຖວໆແຄມຂອງນະຄອນຫຼວງວຽງຈັນເຮົາແບບນັ້ນນະ, ເປັນເຂດຕົວເມືອງເກົ່າ ແລ້ວກໍໜ້າຈະບໍ່ສາມາດຂະຫຍາຍເສັ້ນທາງໄດ້ແລ້ວ ອີ່ຫຍັງປະມານຫັ້ນນະ, ກໍເລີຍຈະຕ້ອງເຮັດເປັນວັນເວ. ຄືແບບນີ້ນະ ເສັ້ນທາງມັນຢາກແຄບ ເຂົາເຈົ້າກໍຈະເຮັດເປັນວັນເວ. ເຮົາຍັງຫາຈັງຫວະຂ້າມທາງບໍ່ໄດ້ເລີຍ, ແຕ່ຍັງມີຄົນຂ້າມມາຢູ່. ເຮົາໜ້າຈະໄປໄດ້ລະ. ອັນນີ້ແມ່ນໄຊງ່ອນເຊັນເຕີນະ, ດຽວເຮົາມາເບິ່ງໄຊງ່ອນເຊັນເຕີກັນ. ຍ່າງຜິດທາງກ່ອນ. ຄົນຫຼາຍເດ້ນີ້, ຄົນຫຼາຍເດ້. ໂອ້ ຄົນຫຼາຍເດ້. ອັນນີ້ເປັນໃນຫ້າງເລີຍ. ຫ້າງເຂົາເຈົ້າບັກໃຫຍ່ທຸກຄົນ ແລ້ວຄົນບັກຫຼາຍນະ. ຂຶ້ນມາວັນນີ້ຄົນຈຶ່ງຈະນ້ອຍນະ. ມາວັນນີ້ຈະເປັນໂຊນອາຫານ. ເມື່ອກີ້ນີ້ໂຊນຢູ່ລຸ່ມຫັ້ນເປັນເຂົາເຈົ້າຂາຍພວກເສື້ອຜ້ານະ. ຄົນບັກຫຼາຍໆ ພວກອັນຮ້ານຂອງອັນຢູນິໂຄນັ້ນຄົນເຕັມເລີຍນະ. ແຕ່ຂຶ້ນມາໂຊນນີ້ຈະເປັນໂຊນຮ້ານອາຫານ ຄົນບໍ່ຫຼາຍປານໃດ ເພາະຊ່ວງນີ້ບໍ່ແມ່ນຊ່ວງການກິນເຂົ້ານະ ເພາະວ່າ 2-3 ໂມງແລ້ວຕອນນີ້ ຄົນເຂົາເຈົ້າກິນເຂົ້າກິນນ້ຳແລ້ວແລ້ວ. ແຕ່ຢູ່ລຸ່ມຫັ້ນຄົນຫຼາຍ ແລ້ວເຂົາເຈົ້າຂາຍເສື້ອຜ້າ ເລີຍບໍ່ກ້າຖ່າຍວິດີໂອ ຢ້ານເຂົາເຈົ້າເວົ້າໃຫ້. ເຮົາຂຶ້ນມາຢູ່ຊັ້ນເທິງຂອງຫ້າງ ເຂົາເຈົ້າມີການປັບປຸງຢູ່ ເຂົາເຈົ້າເຮັດຫຍັງ ເອົາຫຍັງກັ້ນໄວ້. ອັນນີ້ເປັນບໍລິເວນໃນຫ້າງນະທຸກຄົນ ເປັນຫ້າງທີ່ໃຫຍ່ພໍສົມຄວນ ແລ້ວກໍຄົນຫຼາຍນະ ຂະໜາດບໍ່ແມ່ນມື້ພັກເດ້ ບໍ່ແມ່ນມື້ເສົາອາທິດເດ້ ມື້ນີ້ແມ່ນມື້ວັນພະຫັດ ແຕ່ວ່າຄົນກໍຫຼາຍໆ. ບໍ່ໄດ້ລິນຫາກໍຮູ້ວ່າຢູ່ທີ່ຫວຽດນາມນີ້ ຄົນຫວຽດນາມເຂົາເຈົ້ານິຍົມອັນຍີ່ປຸ່ນເນາະ ຫຼືວ່າບໍ່ໄດ້ລິນຄິດໄປເອງບໍ? ບໍ່ໄດ້ລິນໄປຮ້ານອາຫານຫຼາຍຮ້ານ ບາງທີອັນເຂົາເຈົ້າກໍແບບຟັງເພງຍີ່ປຸ່ນ ແລ້ວກໍເຂົາເຈົ້າມັກແຕ່ງຕົວສະໄຕຍີ່ປຸ່ນຫັ້ນນະ. ແລ້ວຢູ່ໃນໄຊງ່ອນນີ້ຮູ້ສຶກວ່າຈະມີຫ້າງເປັນຫ້າງຂອງສິນຄ້າຍີ່ປຸ່ນນຳບໍ? ວ່າຍັງຫາບ່ອນວ່າຊິລອງໄປເບິ່ງຢູ່. ນີ້ເຮົາລົງມາຊັ້ນໃຕ້ດິນນະ ລົງມາຊັ້ນໃຕ້ດິນ ລົງມາສອງຊັ້ນ ເປັນຊັ້ນໃຕ້ດິນທີ່ລົງມາສອງຊັ້ນ ແລ້ວຈະລອງລົງໄປອີກ B2 ທາງລຸ່ມພຸ້ນມີອີ່ຫຍັງອີກນະ ດຽວລອງລົງໄປເບິ່ງ. ມີບ່ອນຈອດລົດແລ້ວວະ ພໍລົງມາສອງຊັ້ນແລ້ວນະ ນີ້ຈະເປັນສາມຊັ້ນ B3 ອໍ ເປັນບ່ອນຈອດລົດແລ້ວນະ ບ່ອນຈອດລົດ ແລ້ວກໍລົງໄປອີກ ຍັງມີບ່ອນຈອດລົດອີກ. ກັບຂຶ້ນໄປລະ ເຮົາບໍ່ໄດ້ຈອດລົດຢູ່ນີ້. ເຮົາອອກມາທາງນີ້ ອັນນີ້ມັນໄປທາງໃດວະນີ້? Square Center ເອີຍ ໄຊງ່ອນສະແຄວ ໜ້າຈະທາງພຸ້ນບໍ? ອັນນີ້ບັນຍາກາດດ້ານໜ້າຫ້າງອີກທາງໜຶ່ງນະ. ອັນນີ້ເປັນເສັ້ນທາງໃຫຍ່ໆຢູ່ບ່ອນນີ້. ບັນຍາກາດໃນໃຈກາງເມືອງໂຮຈິມິນຊິຕີ ຫຼືວ່າໄຊງ່ອນນະທຸກຄົນ. ເສັ້ນທາງເຂົາເຈົ້າໃຫຍ່ໆ. ດຽວເຮົາຈະລອງຍ່າງໄປເບິ່ງໄຊງ່ອນສະແຄວ ໄຊງ່ອນສະແຄວ. ມີຄົນຕ່າງປະເທດຫຼາຍໆເດ້. ໂອ້ ຄົນຫຼາຍອີ່ຫຼີແຖວນີ້. ໂອ້ ສະຫວາດສະເຫວີຍດີຂະໜາດເນາະ. ໂອ້ ສະອາດສະອ້ານ ແລ້ວກໍຮູ້ສຶກວ່າກວ້າງໃຫຍ່ ແລ້ວກໍໂລ່ງໆຫັ້ນນະ ແຕ່ວ່າຄົນຫຼາຍ. ເຮົາຍ່າງໄປທາງພຸ້ນໜ້ອຍໜຶ່ງ. ລົດຈັກຫຼາຍແທ້ຫຼາຍວ່າ ຢູ່ໃສກໍຫຼາຍລະ ແຕ່ວ່າເຂົາເຈົ້າກໍຈອດເປັນລະບຽບເດ້ ລົດຈັກ. ໜ້າຈະມີບ່ອນຝາກປະມານນັ້ນບໍ່ ເປັນຈັ່ງໃດ? ມີບ່ອນແລກເງິນຢູ່ນີ້. ອໍ ແຖວນີ້ເປັນຕະຫຼາດ ເປັນຕະຫຼາດ. ມີທັງຕະຫຼາດ ມີທັງຫ້າງ ມີທັງອີ່ຫຍັງຢູ່ໃກ້ໆ ບໍລິເວນແຖວນີ້ກໍຄືແບບ ມີຫຼາຍໆຢ່າງເນາະ ປະສົມປະສານກັນຢູ່ນີ້. ຄົນຫຼາຍ. ອັນນີ້ຕະຫຼາດນີ້ຊື່ວ່າຕະຫຼາດອີ່ຫຍັງ? ສິນຄ້າຫວຽດນາມກໍດັ່ງທີ່ຫຼາຍຄົນຮູ້ເນາະວ່າຫຼາຍເດ້ ຂະໜາດເຮົານຳເຂົ້າໄປຂາຍຢູ່ໃນປະເທດເຮົາ ໃນປະເທດລາວເຮົາກໍຫຼາຍລະ ເຂົາເຈົ້າກໍຜະລິດສິນຄ້າຫຼາຍແລ້ວ. ບັດນີ້ແຟຊັນ ຫຼືວ່າສິນຄ້າຂອງຫວຽດນາມນະ ຕອນນີ້ກຳລັງໄດ້ຮັບຄວາມນິຍົມ. ທຸກຄົນ ບ່ອນນີ້ກໍຄືເປັນໄຊກອນສະແຄວເນາະ ເພາະຄົນຫຼາຍແຮງ ຈຸດທີ່ເຮົາເຂົ້າໄປຊື້ເຄື່ອງຫັ້ນນະ ຄົນຫຼາຍໆ ແຕ່ວ່າເຄື່ອງກໍລາຄາກໍຄິດວ່າຊິຖືກ ບໍ່ໄດ້ຖືກເລີຍ ພໍໄດ້ຊື້ໂສ້ງສອງໂຕ ແລ້ວກໍຊື້ກະເປົາ ກະເປົາຫັ້ນໄປຖາມຮ້ານໜຶ່ງຫັ້ນ 900,000 ແລ້ວກໍໂສ້ງນີ້ກໍລາຄາກໍຄືກັນກັບຢູ່ລາວເລີຍ ລາຄາແບບຄືກັນກັບຂາຍຢູ່ໃນຫຍັງເຂົາເອີ້ນວ່າ ຢູ່ໃນຮ້ານ ແບບຮ້ານຫຼູໆຫັ້ນນະ. ລາຄາກໍບໍ່ໄດ້ທຳມະດາເດ້ ລາຄາກໍຖືວ່າແບບ 4-5 ແສນຂຶ້ນໄປໝົດນະ ເຄື່ອງແຕ່ລະອັນ. ຊື້ໂສ້ງກໍລາຄາ 400,000 ໂສ້ງຂາສັ້ນນະ. ແຖວນີ້ມັນຈະເປັນຈຸດສຸມນັກທ່ອງທ່ຽວເນາະ ຫຼັກໆເລີຍກໍຄືນັກທ່ອງທ່ຽວທີ່ເຂົ້າມາຊື້ເຄື່ອງ ເຂົ້າມາເລາະ ແຖວນີ້ຈະເປັນນັກທ່ອງທ່ຽວຫຼັກໆເລີຍເນາະ. ກໍເປັນຈຸດ ເອີ້ນວ່າເປັນຈຸດເຊັນເຕີເນາະ. ນີ້ເຫັນບໍ່ ມັນຈະເປັນຕຶກສະກາຍເດັກ ເຮົາກຳລັງຈະໄປຂຶ້ນຕຶກຫັ້ນນະ ວິດີໂອຕໍ່ໄປ. ນັກທ່ອງທ່ຽວກໍຈະຫຼາຍ ນັກທ່ອງທ່ຽວຄົນຈີນກໍຫຼາຍຢູ່ນີ້ ແລ້ວກໍນັກທ່ອງທ່ຽວຂອງປະເທດເຂົາເຈົ້າເອງແດ່ ແລ້ວກໍນັກທ່ອງທ່ຽວຕ່າງປະເທດແດ່ຊີ້. ເປັນແຖວໆເຊັນເຕີເນາະທຸກຄົນ ກໍປະມານນີ້ ຢູ່ທີ່ໃຈກາງ ຫຼືວ່າເຊັນເຕີຂອງໂຮຈິມິນຊິຕີນະ. ເຂົາເຈົ້າກຳລັງກໍ່ສ້າງຫ້າງອີກເດ້ ບ່ອນນີ້ນະ ບ່ອນເອົາຫຍັງອ້ອມນີ້ນະ. ກໍດຽວປ້າດາວິນຈະຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ນີ້ກໍຄືບັນຍາກາດຢູ່ທີ່ແຖວໆເຊັນເຕີໂຮຈິມິນຊິຕີ ຫຼືວ່າໄຊກອນນະ ໄຊງ່ອນຫັ້ນແຫຼະ ພາສາລາວເຂົາເວົ້າຫັ້ນນະ. ກໍປະມານນີ້ ກໍສວຍງາມ ແລ້ວກໍຄົນຫຼາຍແຖວນີ້. ເສັ້ນທາງຄ້າຍໆກັບນະຄອນຫຼວງວຽງຈັນ ແຖວໆແຄມຂອງນະ. ແຖວນີ້ມັນຈະມີຖະໜົນວັນເວຫຼາຍເສັ້ນເລີຍ. ນີ້ຄືເສັ້ນນີ້ກໍເປັນວັນເວ ຄືໄດ້ເວົ້າມານະ ແລ້ວລົດຫຼາຍ ຄົນຫຼາຍ ຄຶກຄັກດີ. ກໍຈົບໄວ້ແຕ່ພຽງເທົ່ານີ້ ໄປພົບກັນວິດີໂອຕໍ່ໄປເດີ. ດຽວຈະພາໄປເບິ່ງຕຶກທີ່ສູງໃນບໍລິເວນນີ້ ແລ້ວກໍພາໄປເບິ່ງວິວບັນຍາກາດບໍລິເວນແຖວໆນີ້. ໄປພົບກັນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ ສະບາຍດີ.